ຂໍອະນຸຍາດເອົາໝວກອອກໄດ້ບໍ່? ຂ້ອຍອັນນັ້ນມີບັນຫາຢູ່ໃນກະໂຕ. ເປັນຫຍັງນະ? ແບບວ່າພະຍາດຫັ້ນກິນແບບວ່າຜົມຫັ້ນໝົດ. ຜົມ? ໂດຍ. ເອົ້າ ເປັນຈັ່ງໃດຄືວ່າຖອດໝວກບໍ່ໄດ້ຊັ້ນບໍ່? ໂອ້ ມັນໂລ່ນໄປຂ້າງ ໂອ້ ມັນຫຼຸດໄປແບບຊີ້ເລີຍນີ້ເນາະ. ມັນໂລ່ນແບບບ່ອນ ມີຫຍັງສະໝໍຫຍັງນີ້ນະ? ສະຫົວ. ຮະ? ສະຫົວ. ໂອ້ ແຕ່ສະຫົວ. ໂດຍ. ແມ່ນຫຍັງອັນນີ້ນະ? ຂ່າ. ຂ່າ. ໂດຍ. ໜໍ່ຂ່າເຮົານີ້ບໍ່? ໂດຍ. ແລ້ວເອົາມາສະຫົວ. ໂດຍ. ເອົ້າ ຄືເປັນຈັ່ງໃດຄືເອົາໂຕນີ້ມາແຊ່? ໂອ້ຍ ຊົງຊິບໍ່ຕົກດອກມື້ນີ້ພີ່ນ້ອງເນາະ ເບິ່ງແລ້ວແຈ້ງກວ້າງເລີຍເນາະ ທົ່ວທີບທົ່ວແດນມື້ນີ້ ສຳລັບທາງຟ້າຝົນອາກາດເນາະ ໜ້າຈະເປັນຊ່ວງບ່າຍໂມງ ຫຼືວ່າບ່າຍສອງ ເວລາເກົ່າເວລາເດີມກໍບໍ່ຮູ້ພີ່ນ້ອງເນາະ ຈັ່ງໃດກໍຕິດຕາມເບິ່ງນຳກັນ. ແຕ່ວ່າສອງມື້ສາມມື້ມານີ້ ເວລາເກົ່າເວລາເດີມນີ້ຕົກແທ້ຕົກວ່າເນາະພີ່ນ້ອງເນາະ. ເອົາ ຈັ່ງຄ່ອຍວ່າກັນເນາະພີ່ນ້ອງເນາະ ມັນກໍເປັນຊ່ວງທີ່ຟ້າຝົນກໍຍັງບໍ່ທັນໄດ້ເບິດລະດູການ. ແຕ່ວ່າຕອນນີ້ເວລານີ້ພີ່ນ້ອງເນາະ ທາງພໍ່ນ້ອງເປວພາພໍ່ແມ່ພີ່ນ້ອງມາຢູ່ໜ້າບ້ານເຮືອນຊານທາງສາວໂສດເນາະ ຈັກແມ່ນສາວໂສດແບບໃດຍັງບໍ່ຮູ້ເດ້ພີ່ນ້ອງເອີຍ ປະຫວັດເພິ່ນເນາະ ເພາະວ່າເຮົາຖາມພູດຄຸຍຄ່າວໆ ມື້ນັ້ນມາຊ່ອຍເຫຼືອເບື້ອງຕົ້ນທາງເອື້ອຍຈັນແດງເນາະ ຊຶ່ງນີ້ແຫຼະພີ່ນ້ອງ ເຮືອນຊານລານແປ້ນລາວກໍດັງນີ້ແຫຼະ ຢູ່ນຳກັນເຈັດແປດເກົ້າຄົນ ສັງກະສີກະຜຸພັງເປື່ອຍເບິດແຫຼະເນາະ ແຕ່ວ່າອັນນີ້ນີ້ລາວຢູ່ຄົນດຽວ ກິນຄົນດຽວ ຫຼືວ່າແບບໃດພີ່ນ້ອງເນາະ ດຽວມາຮູ້ຈັກ ແລ້ວກໍມາຖາມຂ່າວເບິ່ງນຳກັນເນາະ. ລາວກໍນັ່ງຢູ່ນີ້ແຫຼະພີ່ນ້ອງເນາະ ໂອ້ຍເນາະ ຊານກໍມັນເປັນແຕ່ຮັກແທ້ນີ້ເນາະ ຄືນ້ອຍແທ້ນີ້. ເອົາ ມາພົບມາເຈີກັນອີກຄືເກົ່າເດີພີ່ນ້ອງເນາະ ຢູ່ບ້ານສະກີພີນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ກໍຖືວ່າເປັນອີກເຄສໜຶ່ງເນາະ ທີ່ທາງພໍ່ນ້ອງເປວຈະມານຳສະເໜີໃຫ້ພໍ່ແມ່ພີ່ນ້ອງ FC ໄດ້ຮັບໄດ້ຊົມ ຕິດຕາມເບິ່ງນຳກັນອີກເນາະ. ກໍຄັນຊິເວົ້າກໍເຊື່ອມໂຍງມາຈາກເຄສຂອງທາງເອື້ອຍຈັນແດງເນາະພີ່ນ້ອງເນາະ. ອັນນີ້ກໍເປັນທາງນ້ອງໃພ້ ຫຼືວ່າເປັນນ້ອງສາວ ນ້ອງສາວຂອງທາງຜົວຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າເກີດຈາກຢູ່ນີ້ໂສດນີ້ເນາະ ວ່າເປັນຈັ່ງໃດ ດຽວມາຕິດຕາມ ໄປຖາມໄປພູດໄປຄຸຍເບິ່ງນຳກັນພີ່ນ້ອງເນາະ. ຕອນນີ້ກະຢູ່ເຮືອນຊານລານແປ້ນລາວນີ້ແຫຼະພີ່ນ້ອງເອີຍເນາະ. ເນາະ ອັນນີ້ບໍ່ເຮືອນສາວໂສດນະເນາະ. ໂຕ ພີ່ນ້ອງເອີຍເນາະ ແບບບໍ່ຕ້ອງອັນຂຶ້ນບັນໄດເລີຍນີ້ເນາະ. ໂອ້ ເອົາ ສະບາຍດີເອື້ອຍ. ໂອ້ຍ ໂດຍ ໂດຍ ໂດຍເນາະ. ມື້ນັ້ນເຫັນພໍຄ່າວໆ ຕອນທີ່ວ່າເຈົ້ານັ່ງຢູ່ໃນເຮືອນທາງເອື້ອຍຈັນແດງມື້ນັ້ນເນາະ. ເພາະວ່າບໍ່ຄ່ອຍນີ້ປານໃດ. ເອົາ ເບິ່ງເດີ ບໍ່ແຊງໜີບໄມກ່ອນ ດຽວຊິບໍ່ໄດ້ຍິນສຽງລາວພີ່ນ້ອງເອີຍ. ເອົາ ເຈົ້າໜີບໃສ່ອັນ ໃສ່ສາຍອັນນັ້ນເຈົ້າຫັ້ນກໍໄດ້ ສາຍຂາວໆຫັ້ນ. ໂອເຄ ເອົາໝວກ ຂໍອະນຸຍາດເອົາໝວກອອກໄດ້ບໍ່? ຂ້ອຍອັນນັ້ນມີບັນຫາຢູ່ໃນກະໂຕ. ເປັນຫຍັງນະ? ແບບວ່າພະຍາດຫັ້ນກິນແບບວ່າຜົມຫັ້ນໝົດ. ຜົມ? ໂດຍ. ເອົ້າ ເປັນຈັ່ງໃດຄືວ່າຖອດໝວກບໍ່ໄດ້ຊັ້ນບໍ່? ເຮົາລະອາຍ. ຮະ? ເຮົາລະອາຍ. ເຈົ້າຢາກອາຍ? ເອົ້າ ເປັນຫຍັງນະ ອາຍຫຍັງ? ເບິ່ງໄດ້ ຕັ້ງເທື່ອພໍໄດ້ມີການແກ້ໄຂ ຕັ້ງເທື່ອພໍໄດ້ຊ່ອຍ. ແບບມາກິນມັນຜົມຂ້ອຍ. ໃຊ່ນະ? ໂອ້ ຜົມໂລ້ນອັນນີ້ເນາະ. ໂດຍ. ໂດຍ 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 ເອົ້າ ເປັນຈັ່ງໃດນະ ຄືມັນຄືໂລ້ນຄືຫຍັງອັນນີ້ນັ້ນເອື້ອຍ? ບໍ່ຮູ້. ແຕ່ເຫິງແລ້ວບໍ່ເຈົ້າເປັນນະ? ໄດ້ແລ້ວປະມານອັນນັ້ນ 6 ເດືອນ. ມັນປົ່ງແລ້ວມັນກິນໃໝ່. ປົ່ງແລ້ວກໍກິນໃໝ່. ໂດຍ. ອໍ ບໍ່ໄດ້ແມ່ນກ່ຽວກັບ ເຈົ້າມີໂລກປະຈຳຕົວກ່ຽວກັບສຸຂະພາບຮ່າງກາຍບໍ່? ບໍ່ ບໍ່ໄດ້ມີໂລກຫຍັງບໍ່? ບໍ່ໄດ້ມີໂລກຫຍັງ. ແຕ່ວ່າມີແຕ່ຜົມຫຼົ່ນນີ້ເນາະ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ຈັກຊິເຮັດແນວໃດສະບາດນີ້ເນາະ. ເອົາ ກ່ອນອື່ນດຽວຂໍແນະນຳໂຕ ຖາມຂ່າວໆກ່ອນເນາະ. ອັນ ຊື່ແນວໃດເກາະ? ຊື່ໄປນະ ຊື່ຕຳກໍໄດ້. ຮະ? ຕຳ. ຊື່ຕຳ. ໂດຍ. ຕຳເຂົ້າຕຳນ້ຳໄປແບບນີ້ບໍ່? ໂດຍ. ອໍ ນ້ອງຕຳເນາະ. ໂດຍ. ອາຍຸເທົ່າໃດແລ້ວນະ? 28. 28 ປີ. ອໍ ຍັງເປັນນ້ອງຢູ່ເນາະ. ປັດຈຸບັນນີ້ນັ້ນ ເຈົ້າອັນ ຢູ່ຄົນດຽວຊັ້ນບໍ່? ນອນຢູ່ເຮືອນນີ້ນະ? ໂດຍ. ບໍ່ໄດ້ເຄີຍມີຄອບຄົວມາກ່ອນບໍ່? ແຕ່ກ່ອນຫັ້ນມີແລ້ວ ເອົາຜົວແລ້ວ. ອໍ ເຄີຍສ້າງຄອບຄົວມາແລ້ວ. ໂດຍ. ໂອ້ ເນາະ ອັນ ເຄີຍສ້າງຄອບຄົວມານີ້ແຕ່ຈັກປີແລ້ວນີ້ ອັນ ເອື້ອຍ? ບໍ່ຮູ້. ທີ່ຜ່ານມານີ້ຈັກປີເຈົ້າໄດ້ຜົວນະ? ປະມານ ບໍ່ຮູ້ຄືກັນ ລືມ. ຈຳບໍ່ໄດ້ແຫຼະ. ໂດຍ. ແຕ່ເປັນເຮົາມານັ້ນ ເຮົາມາຢູ່ເຮືອນນີ້ ວ່າຢູ່ນຳພໍ່ ແຕ່ແບບວ່າພໍ່ຕາຍປະ. ໂດຍ. ແລ້ວຢູ່ນຳອ້າຍ. ຕອນນີ້ຢູ່ນຳອ້າຍ. ໂດຍ. ອັນສ້າງຄອບຄົວນັ້ນຢູ່ໃສນະແຕ່ກ່ອນນະ? ຢູ່ບ້ານສະເດິງ. ບ້ານສະເດິງ. ບ້ານສະເທິງ. ໃກ້ບ້ານອາຊິງ ອາຊິງ. ອໍ ຄັນຊິເວົ້າກໍໄປສ້າງຄອບຄົວຢູ່ພຸ້ນ. ໂດຍ. ໄປເອົາຜົວ ເພາະວ່າຢູ່ ຜູ້ຍິງຢູ່ພີ້ສ່ວນຫຼາຍນີ້ໄປຢູ່ບ້ານຜົວເນາະ. ໂດຍ. ບັດນີ້ເປັນແນວໃດ ຄືເກີດຈາກແຍກຍ້າຍກັນ ມັນເປັນສາເຫດແບບໃດ? ບໍ່ຮູ້ຄືກັນ ແບບວ່າເຮັດຫຍັງ ເຮັດຫຍັງກໍຜິດ ແບບວ່າຂ້ອຍໄປເວົ້າຫັ້ນ ໄປຫຼິ້ນຢູ່ເຮືອນພໍ່ຂ້ອຍ ມັນເວົ້າວ່າ ຄັນໄປເຮືອນພໍ່ເຈົ້າຫັ້ນ ໄປຂ້າຄວາຍຫັ້ນ ໄປຢ້ານພໍ່ເຈົ້າເຮັດໃຫ້ເກີບຫັ້ນ ແລ້ວຂ້ອຍອົດບໍ່ໄດ້ ແລ້ວຂ້ອຍກໍເມືອ. ອັນນີ້ເກີດຈາກທາງຜົວຊັ້ນບໍ່? ໂດຍ. ຜິດກັນກັບຜົວຊັ້ນບໍ່? ໂດຍ. ອໍ ເລີກແຕ່ຈັກປີແລ້ວ ເລີກລາກັນ? ບໍ່ຮູ້ ລືມແລ້ວ. ບໍ່ວ່າ ລືມ. ເຈົ້າມາຢູ່ນີ້ຈັກປີແລ້ວຊັ້ນ ມາຢູ່ນີ້? ປະມານຢູ່ນີ້ບໍ? ໂດຍ. ປະມານໄດ້ລະ 5 ປີ 5 ປີ 6 ປີ ປະມານເທົ່ານັ້ນແຫຼະ. ມາຢູ່ນີ້ໄດ໋? ໂດຍ. ອໍ ມາຢູ່ນີ້ 5-6 ປີແລ້ວ ສະແດງວ່ານີ້ເຈົ້າເອົາຜົວກໍຊິປະມານ 17-18 ປີບໍ? ກໍບໍ່ຮູ້ ແມ່ນປະມານເທົ່ານັ້ນແຫຼະ. ປະມານນັ້ນແຫຼະເນາະ. ໂດຍ. ເຄີຍມີລູກນຳກັນຢູ່ບໍ່? ບໍ່. ບໍ່ໄດ້ມີລູກນຳກັນຈັກຄົນບໍ່? ໂດຍ. ແຕ່ປັດຈຸບັນໂຕນີ້ກໍເປັນໂສດເນາະ. ໂດຍ. ເຈົ້າຫາເຮັດວຽກເຮັດງານຫຍັງຊະ ປັດຈຸບັນຕອນນີ້ນະ? ຫາໄປຫາໜໍ່ໄມ້ ແລ້ວໄປຂາຍຢູ່ຫວຽດ. ມື້ຂ້ອຍພັກກັນ ເອື້ອຍຂ້ອຍໄປໃຫ້. ໄດ້ເທົ່າໃດມື້ ຫາໜຶ່ງຕໍ່ມື້? ໄດ້ 170,000 ບາງເທື່ອຫັ້ນ 100,000 ຫັ້ນຊື້ເຂົ້າກິໂລກິນ. ໂອ້ 170,000 ຫັ້ນຊື້ຂອງກິນ. ອັນນີ້ຄືອັນຫາຊຸມື້ອັນນີ້ເນາະ. ໂດຍ. ໂອ້ ມື້ນີ້ເດ້ສະ ບໍ່ໄດ້ໄປຫາບໍ່? ບໍ່ ນີ້ມື້ນີ້ພັກ ເຈັບຫົວ. ໂອ້ ມື້ນີ້ເຈັບຫົວ. ໂດຍ. ບໍ່ສະບາຍມື້ນີ້ເນາະ. ໂດຍ. ໂດຍ ເນາະ ນອນຢູ່ນີ້ນະ 4-5-6 ປີແລ້ວນີ້ເນາະ. ໂດຍ. ອັນມາຢູ່ນີ້ແລ້ວກໍເຮືອນອັນນີ້ໃຜເປັນຄົນປຸກໃຫ້ອັນນີ້ນະ? ເປັນອັນນັ້ນ ອ້າຍເຂີຍ. ອ້າຍເຂີຍ. ໂດຍ. ເປັນພີ່ອ້າຍຊັ້ນບໍ່? ໂດຍ. ພີ່ອ້າຍປຸກໃຫ້. ໂດຍ. ອໍ ເພິ່ນປຸກໃຫ້ແລ້ວເຈົ້າກໍມາຢູ່ນີ້ເລີຍ. ໂດຍ. ບັດນີ້ທາງອັນບ້ານທາງຜົວເພິ່ນກໍບໍ່ໄດ້ຕິດຕໍ່ຫາກັນເລີຍບໍ່? ບໍ່. ຄືເລີກລາຈົບກັນແລ້ວເນາະ. ໂດຍ. ໂອ້ ຈັກຜ່ານມາຈັກປີແລ້ວ? ບໍ່ຮູ້. ຈຳບໍ່ໄດ້. ຈຳບໍ່ໄດ້. ໂອ້ຍເນາະ. ແຕ່ວ່າທີ່ນ້ອຍໃຈໂຕນີ້ນັ້ນ ຄືກ່ຽວກັບໂຕນີ້ແມ່ນບໍ່? ນີ້ ໂດຍ ນີ້ບໍ່? ໂດຍ. ບໍ່ເຄີຍໄປຫາໝໍຈັກເທື່ອບໍ່? ໃນ ຄືບໍ່ໄປກວດເບິ່ງແດ່? ບໍ່ມີເງິນ. ອັນ ເວົ້າ ຂໍອະນຸຍາດເປີດເບິ່ງໃໝ່ ເປີດເບິ່ງຊ້າໆແດ່ຈັກໜ້ອຍແດ່ ເອົ້າ ເພື່ອພີ່ນ້ອງເພິ່ນມີທາງແກ້ໃຫ້. ໂອ້ ມັນໂລ້ນໄປຂ້າງ ອ້ ມັນຫຼຸດໄປແບບຊີ້ເລີຍນີ້ເນາະ. ມັນຫຼົ່ນແບບບ່ອນ ຄ້າຍໆແບບມັນຫຼ້ອນ ມັນອັນນັ້ນໄປເລີຍອັນນີ້ເນາະ. ໂດຍ ກໍເລີຍຈຳເປັນຕ້ອງໃສ່ໝວກບາດນີ້ເນາະ. ໂດຍ ລັກອາຍເຂົາ. ຖ້າຖອດອອກໄປນັ້ນອາຍເຂົາເຈົ້າ. ເພາະວ່າຢູ່ເຈົ້ານີ້ໃສ່ແຕ່ໝວກເນາະ. ຈັກຊິເກີດກ່ຽວກັບຫຍັງເດ້ນີ້ ບໍ່ໄດ້ເຄີຍໄປຫາໝໍຈັກເທື່ອ. ບໍ່ມີເງິນ. ຂະໜາດເຂົ້າກິນກໍຍັງບໍ່ມີ. ອັນວ່າເຂົ້ານ້ຳນີ້ເຈົ້າເຮັດກິນຢູ່ກັບຢູ່ໃສອັນນີ້ນະ? ອ້າຍ ກິນຢູ່ກັບເຮືອນນີ້ບໍ່ ຫຼັງນີ້ບໍ່? ໂດຍ. ທາງເອື້ອຍຈັນແດງນີ້ບໍ່? ໂດຍ. ອໍ ແຕ່ວ່າເວລາມານອນນະ ເຈົ້າມານອນຢູ່ນີ້? ໂດຍ. ບໍ່ໄດ້ມີໂລກປະຈຳຕົວຫຍັງເນາະ? ແຄ່ມີແຕ່ໃນຜົມນີ້ເນາະ? ໂດຍ. ເຈັບໄຂ້ຫຍັງກໍບໍ່ມີ ມີແຕ່ຜົມ ຫຼົ່ນຜົມນີ້ແຫຼະ. ມີແຕ່ຜົມຫຼົ່ນຢ່າງດຽວເນາະ. ໂດຍ ຕອນນີ້ນະ. ອັນວ່າ ງູມາທາງນີ້ອີກກ່ອນພີ່ນ້ອງ. ອັນ ໂອ້ ທັງທີ່ວ່າເລີກລາກັນກັບຜົວນັ້ນ ຜົວປະບໍ່ ຄືວ່າເຈົ້າປະ? ຮະ ຜົວປະ. ຜົວປະ ບໍ່ຖືກກັນ. ໂດຍ. ອໍ ຜົວປະ ແບບເພິ່ນຮ້າຍຊັ້ນບໍ່? ໂດຍ. ເຈົ້າໄປເຮັດຫຍັງນະ ເພິ່ນຄືຮ້າຍ? ບໍ່ໄດ້ເຮັດຫຍັງ ແບບວ່າມັນກິນຢາມາ ແລ້ວມັນກໍເຮັດວຽກ ມັນບໍ່ໄດ້ເຮັດ. ແລ້ວຂ້ອຍກໍເວົ້າ ຂ້ອຍເວົ້າວ່າ ຂ້ອຍບໍ່ກ້າໄປຜູ້ດຽວໄປສວນ. ມັນເວົ້າບໍ່ກ້າໄປກໍຢ່າ ໄປຢູ່ເຮືອນພໍ່ເຈົ້າຫັ້ນຫັງ. ອໍ ຫຼາຍເທື່ອຫຼາຍທີ ແລ້ວຂ້ອຍອົດບໍ່ໄດ້ ຂ້ອຍກໍເມືອ. ຄັນຊິເວົ້າກໍແບບວ່າ ລາວເຮັດໄປໃນທາງບໍ່ດີ ແລ້ວບັດນີ້ເຈົ້າຊິໄປສວນ. ໂດຍ. ແລ້ວເຈົ້າຖາມວ່າຊິໄປນຳບໍ່ ບັດນີ້ລາວເລີຍໃຫ້ໄປຜູ້ດຽວ ຄັນບໍ່ໄປແມ່ນໃຫ້ເມືອບ້ານເລີຍ. ໂດຍ. ໂອ້ ບໍ່ໄດ້ມີການລົງໄມ້ລົງມືຫຍັງບໍ່? ບໍ່ຕີ ບໍ່ໄດ້ຕີ. ຄັນຜິດກັນແລ້ວມັນດ່າແຕ່ພໍ່ ຜິດກັນແລ້ວມັນດ່າແຕ່ພໍ່. ອໍ ເຮົາອົດບໍ່ໄດ້ ເຮົາກໍເມືອ. ແຕ່ວ່າຕອນນີ້ທາງພໍ່ກັບແມ່ເຈົ້ານີ້ເສຍເບິດແລ້ວບໍ່? ໂດຍ. ຄົນໃນບ້ານນີ້ບໍ່ ພໍ່ກັບແມ່ນະ? ບໍ່ ຄົນຕ່າງບ້ານ. ຄົນຢູ່ໃສນະ? ພໍ່ຂ້ອຍຫັ້ນຄົນຢູ່ບ້ານປະຫຼາດ. ແມ່ນ ພໍ່ຂ້ອຍຢູ່ຄົນບ້ານປະຫຼາດ. ແມ່ຂ້ອຍຢູ່ບ້ານຫົວລົວ. ບ້ານຫົວລົວ. ໂດຍ ແລ້ວມາຍ້າຍຢູ່ນີ້. ແລ້ວເປັນຈັ່ງໃດຄືໄດ້ມາຕົກຍ້າຍມາຢູ່ບ້ານສະກີພີນ? ແບບວ່າພີ່ນ້ອງເຮືອນຫຼັງນີ້ ແບບມັນເສຍແລ້ວ ແບບຂ້ອຍຢູ່ນີ້ເລີຍ. ມາໃຫ້ຢູ່ນີ້ ມັນບໍ່ມີພີ່ນ້ອງ ມາໃຫ້ຂ້ອຍຢູ່ນີ້. ອໍ ຄັນຊິເວົ້າກໍນຳພາເຈົ້ານະມາຢູ່ນຳພີ່ນ້ອງອັນນີ້ເນາະ. ໂດຍ. ແຕ່ວ່າພີ່ນ້ອງທີ່ວ່າເຈົ້າມາຢູ່ນະ ເພິ່ນເສຍອີກ ອັນນີ້ກະ ເສຍ ແມ່ນແຫຼະ. ໂອ້ ແລ້ວບໍ່ມີພີ່ນ້ອງອີກ. ຕອນນີ້ກໍເລີຍຢູ່ນຳອ້າຍບັດນີ້ເນາະ. ໂດຍ. ພີ່ນ້ອງເອີຍເນາະ ມັນເປັນແບບໃດ ອັນຫຼັ່ງແບບວ່າຄືນ້ຳຕາຄືໄຫຼ ເຈົ້າທໍ້ແບບໃດນີ້ນະ? ຂ້ອຍທຸກໃຈ. ທຸກໃຈ. ໂດຍ. ທຸກໃຈກ່ຽວກັບນີ້ບໍ່? ໂດຍ. ກັບຜົມນີ້ບໍ່? ໂດຍ. ຈັກແມ່ນແບບໃດເດ້ ອັນລູກຜົມຫຼົ່ນໄປຊີ້ກະ ສ່ວນຫຼາຍທີ່ທາງພໍ່ນ້ອງເປວເຄີຍຕິດຕາມມາ ມີຢູ່ເຄສໜຶ່ງກະນັ້ນລະ ວ່າເຄີຍໄດ້ລູກທີ່ຜ່ານມານະ ຜົມລາວຫຼົ່ນຫັ້ນນະ. ບໍ່. ອັນນີ້ເຈົ້າບໍ່ໄດ້ເຄີຍມີລູກມີຫຍັງຈັກເທື່ອນີ້ເນາະ. ຂໍລະອຽດເດີ ແບບວ່າລູກອັນນັ້ນນະ ສາວຄືກັນຫັ້ນແຫຼະ ຜົມຫຼົ່ນຄືກັນ. ລູກນ້າສາວ? ບໍ່ແມ່ນ ລູກເພື່ອນຫຼັງຜູ້ນີ້ເດ້ ເດັກນ້ອຍຫະ ມັນກໍຫຼົ່ນຄືກັນ. ອໍ ແຕ່ເຂົາຊື້ຢາຈັກຢາຫຍັງບໍ່ຮູ້ ດຽວນີ້ບໍ່ໄດ້ຫຼົ່ນ ປົງໃໝ່ອີກ. ປົງແລ້ວກໍຫຼົ່ນອີກ? ບໍ່ໄດ້ຫຼົ່ນອີກດຽວນີ້. ອັນທາງຫຼານຫັ້ນບໍ່? ໂດຍ. ຄັນຊິເວົ້າກໍໄປຕາມເຊື້ອຕາມແຊງນະນີ້ເນາະ. ແບບເຈົ້າສະຜົມສະຫຍັງກໍຍັງຄືເກົ່າບໍ່ນີ້ນະ? ໂດຍ. ຍັງຫຼົ່ນຄືເກົ່າ. ໂອ້ຍເນາະ ຈັກຊິຫາວິທີໃດແລ້ວບາດນີ້ເນາະ ເວົ້າເລື່ອງຜົມຫຼົ່ນຜົມບາງນີ້ ມັນກໍເກີດຂຶ້ນໃນຮ່າງກາຍນີ້ ມັນກໍເປັນແປ້ວທີ່ເຮົາໄປທາງອື່ນທາງໄກກໍຢາກອາຍຄົນແລ້ວເນາະ. ໂດຍ. ເດີ ເບິ່ງ ຮ້ອນແດດແທ້ນີ້. ໂອ້ຍເນາະ ຝົນຕົກຝົນຫຍັງນີ້ ຮົ່ວຢູ່ບໍ່ນີ້? ຮົ່ວ ຮົ່ວແຕ່ບໍ່ຮົ່ວຫຼາຍ. ຮົ່ວແຕ່ອັນບໍ່ຮົ່ວຫຼາຍເນາະ. ໂດຍ. ໂອ້ ມີໄຟຟືນຫຍັງຈະບີບໍ່? ໄຟນະ? ໂດຍ. ແຜ່ນສາກ. ແຜ່ນສາກ. ໂດຍ. ໂອ້ ເຂົາໃຫ້. ໃຜໃຫ້ນະ? ເຂົາອັນນັ້ນຖືພະເຢຊູ. ເນາະ ເພິ່ນເອົາໃຫ້ຊັ້ນບໍ່? ໂດຍ. ຖືວ່າກໍເປັນໂສດມາຫຼາຍປີແລ້ວເນາະ. ໂດຍ. ບໍ່ຄິດຢາກມີຄອບຄົວອີກບໍ່? ເຄີຍກັນ ແຕ່ວ່າມີບັນຫາ ແຕ່ຂ້ອຍບໍ່ໄດ້ຄິດອີ່ຫຍັງ. ອໍ ແຕ່ວ່າຄິດຢາກມີຢູ່. ໂດຍ. ແຕ່ວ່າມາຄິດບັນຫາໃນຮ່າງກາຍແລ້ວກໍເລີຍບໍ່ຢາກມີບັດນີ້. ໂດຍ. ເປັນໄດຊັ້ນນີ້ ອັນເບິ່ງ ຂໍເບິ່ງທາງໃນໝ່ອງນອນໄດ້ຢູ່ບໍ່? ໄດ້. ເອົາ ເບິ່ງຈັກໜ່ອຍກ່ອນ. ບໍ່ຫັກລະວ່າສານດຽວນີ້? ບໍ່ຮູ້ຫັກ ບໍ່ໄດ້ຫັກດອກ. ຕົ້ມລົງນີ້ເຈັບຍ້ອນເດ້ນີ້ເນາະ. ໃຊ່ ປາໂທ້ ແທ້ນີ້ເປີດໃນໃດນີ້ນະ? ບໍ່ ສະຕຳ ເປີດໃນໃດນີ້? ເອົາເຈົ້າຮືຂຶ້ນເບິ່ງຢູ່ຫັ້ນ. ເຮືອນສາວໂສດພີ່ນ້ອງເອີຍເນາະ. ນີ້ປະຕູນີ້ເນາະ. ໂດຍ. ນີ້ປະຕູປິດເປີດແລ້ວນີ້ພີ່ນ້ອງເອີຍ. ປາໂທ້ເນາະ ນ້ອຍກໍແຕ່ວ່ານ້ອຍ ໝັ້ນຄົງກັນເນາະ. ຍັງເຊືອກມັດເອົາ. ໂດຍ. ເອົ້າ ຫຼຸດແທ້ນີ້. ໂອ້ ອ່ະ ໂອເຄ ຊະແບບນີ້ເນາະ. ນີ້ໝ່ອງຫຼັບໝ່ອງນອນອັນນີ້ເນາະ. ໂດຍ. ນອນຄົນດຽວຊິບໍ່ຢ້ານບໍ່ນີ້ນະ? ບໍ່ໄດ້ຢ້ານ. ຮະ? ບໍ່. ຊິນເດ້ ຄັນຊິເວົ້າກັນເນາະ. ໄປໃສນີ້ເຈົ້າໃສ່ໝວກແບບນີ້ຕະຫຼອດນະນີ້ເນາະ. ໂດຍ. ເສື່ອມຸ້ງໝອນເນາະ. ເບິ່ງ ຂໍອະນຸຍາດເດີພີ່ນ້ອງ ສ່ອງເບິ່ງກ່ອນ. ໂອ້ ມີດອກໂຊລາເຊວດອກໜຶ່ງ ພໍໄດ້ຮຸ່ງແຍງເນາະ. ໂດຍ. ເປັນຜ້າຫົ່ມຜ້າແພນີ້ແຫຼະພີ່ນ້ອງ. ເອົາ ເຈົ້າຫັນໜ້າມາພີ້ຢູ່ຫະ ເຮັດຫັນໜ້າມາພີ້ຢູ່. ໂອເຄ ເອົາ ນັ່ງຫັ້ນແຫຼະ ນັ່ງຫັນໜ້າມາຫັ້ນແຫຼະ. ເມື່ອຍບໍ່ແຕ່ລະມື້ຫາຢູ່ຫາກິນ? ເມື່ອຍຄືກັນ ແຕ່ອົດທົນ. ສ່ວນຫຼາຍຫຼັກໆເລີຍອາຊີບກໍແມ່ນຫາເຮັດວຽກຫຍັງເຈົ້າ? ຫາເຮັດວຽກຫາຮັບຈ້າງເຂົາຫັ້ນແຫຼະ. ຮັບຈ້າງ. ໂດຍ. ເຂົາໄປຮູດເຂົ້າ ເຂົາໄປສວນເຂົາໄປ. ເວລາເຂົາບໍ່ໄດ້ໄປສວນຢູ່ເຮືອນ ເອົາຫຼານເອື້ອຍຫັ້ນໄປຫາ ໄປສວນມັນ. ຮັບຈ້າງເນາະ ວັນເທົ່າໃດນະ? ແສນໜຶ່ງ. ວັນລະແສນ. ໂດຍ. ແຕ່ວ່າຊ່ວງນີ້ກໍໄດ້ໄປຢູ່ບໍ່ ເຮັດວຽກຫຍັງ? ບໍ່ໄດ້ໄປ ເຂົາບໍ່ໄດ້ຊວນ ມີແຕ່ຫາໜໍ່ໄມ້ຢ່າງດຽວ ໄປຂາຍຢູ່ຫວຽດ. ຫາໜໍ່ໄມ້ຂາຍຢູ່ຫວຽດ. ໂດຍ. ເນາະ 26 ປີແລ້ວເຈົ້າເວົ້າເນາະ? 28. 28 ປີ. ໂດຍ. ໄປສ້າງຄອບຄົວມານະ ຄົນດຽວບໍ່? ໂດຍ. ຕົວດຽວເນາະ. ໂດຍ. ແລ້ວກໍບໍ່ໄດ້ສ້າງຄອບຄົວອີກເລີຍ. ໂດຍ. ຢູ່ເຮັດກິນຢູ່ເຮືອນອ້າຍເນາະ. ໂດຍ. ຄືບໍ່ເຮັດກິນຄົນດຽວຊະເນາະ? ຢ້ານອ້າຍລ້ຽງບໍ່ເປັນ ບໍ່ມີໃຜເອົາລູກມັນ. ອໍ ກໍເລີຍ ເຮົາກໍເລີຍຊ່ອຍທາງນັ້ນນຳແດ່. ໂດຍ. ໜັກໃຈທີ່ສຸດຕອນນີ້ນີ້ຄືຫຍັງສຳລັບເຈົ້າ? ສຳລັບຂ້ອຍຄືຜົມນີ້ແຫຼະ. ຜົມໃນຫົວນີ້ແຫຼະເນາະ. ໂດຍ. ຖ້າເຊົາຫາຍນີ້ແມ່ນ ຄືວ່າຊີວິດນີ້ກໍໂອເຄເລີຍນະນີ້ເນາະ. ໂດຍ. ໂອ້ ເຮົາກໍບໍ່ເຄີຍພົບເຈີແບບຊີ້ພີ່ນ້ອງ ແຕ່ລະເຂດນີ້ສ່ວນຫຼາຍກໍມີແຕ່ກຸ້ມໃຈເລື່ອງແນວຢູ່ແນວກິນເຂົ້ານ້ຳເນາະ. ອັນນີ້ກໍເຂົ້ານ້ຳກໍແມ່ນຢູ່ ແຕ່ວ່າກໍມັນຕິດຮ່າງກາຍອັນນີ້ເນາະ. ໂດຍ. ໂອ້ ເນາະ. ຕົກກາງຄ່ຳກາງຄືນມານີ້ນອນຈັກໂມງຊະເຈົ້າ? ນອນແຕ່ 7 ໂມງ. ແຕ່ 7 ໂມງແລງ. ໂດຍ. ຢາກໄປຫຼິ້ນຄືກັນ ແຕ່ບໍ່ກ້າໄປຫຼິ້ນນຳໝູ່. ບໍ່ ອັນໄມບໍ່ສຽງມັນຢູ່ລຸ່ມພຸ້ນໄດ້ກິນ ມັນຊິບໍ່ໄດ້ຍິນ. ເອົາເປັນຂອງຕົວເອງເຮົາແຫຼະດີທີ່ສຸດເນາະ. ໂດຍ. ເຮົາຢູ່ໄດ້ ເຮົາກໍບໍ່ຕ້ອງໄປວຸ່ນວາຍ ຢູ່ຄົນດຽວກໍສຳບາຍເນາະ. ໂດຍ. ໄປສັງຄົມຫຼາຍຄົນມັນກໍເມື່ອຍ ມັນກໍວຸ່ນວາຍ. ອ່ະ ຊະເນາະ ຈັກຊິຫາອອກແນວທາງຊ່ອຍຈັ່ງໃດແຫຼະພີ່ນ້ອງ ມີແຕ່ວ່າເຈົ້າຍ່າງໄປລົດບໍ່ແຊງພຸ້ນແຫຼະ ດຽວຊິເອົາຖົງຍັງຊີບໃຫ້ເດີ. ໂດຍ. ເອົາໄວ້ກິນນີ້ແຫຼະເດີ. ໂດຍ. ເພາະວ່າລົດມັນເຂົ້າມາບໍ່ຮອດພີ່ນ້ອງເອີຍເນາະ. ມີຫຍັງສະໝໍຫຍັງນີ້ນະ? ສະຫົວ. ຮະ? ສະຫົວ. ໂອ້ ຕາຍ ສະຫົວ. ໂດຍ. ແມ່ນຫຍັງອັນນີ້ນະ? ຂ່າ. ຂ່າ. ໂດຍ. ໜໍ່ຂ່າເຮົານີ້ບໍ່? ໂດຍ. ແລ້ວເອົາມາສະຫົວ. ໂດຍ. ເອົ້າ ຄືມື້ນີ້ໄດ້ຄືເອົາໂຕນີ້ມາແຊ່ ແລ້ວເອົາມາສະຫົວ? ກໍບໍ່ຮູ້ຄືກັນ ຈົງເປັນບ້າກັບຫົວນີ້ແຫຼະ ຢາກສະ. ເຈົ້າເຮັດ ຄັນຊິເວົ້າກໍບໍ່ຮູ້ວິທີ ເຮັດໄປເລື້ອຍໆ ບໍ່ນີ້? ໂດຍ. ໂອ້ຍ ຊ່າງເປັນແທ້ນີ້ພີ່ນ້ອງ. ຢາສະຫົວສະຫຍັງບໍ່ໄດ້ມີບໍ່ຊະ ທີ່ເຂົາເຈົ້າຂາຍນະ? ບໍ່ ບໍ່ມີ. ເຈົ້າບໍ່ໄດ້ຊື້ມາສະເບິ່ງບໍ່? ຖ້າສະແລ້ວຢ້ານມັນຫຼົ່ນອີກ. ເອົ້າ ມັນຄືຊິວ່າຫຼົ່ນ? ຂ້ອຍຢ້ານ. ໂອ້ ເຈົ້າເອົາໂຕນີ້ຍັງເຕັກໄດ້ນີ້ ມັນເປັນສະໝຸນໄພເດ້ນີ້ ຜົມຈະຫຼົ່ນເດ້ນີ້ ມັນຮ້ອນເດ້ນີ້. ເຈົ້າເຄີຍສະຈັກເທື່ອແລ້ວ? ສອງເທື່ອແລ້ວ. ສອງເທື່ອແລ້ວ. ໂດຍ. ແຕ່ວ່າມັນດີຂຶ້ນຢູ່ບໍ່? ບໍ່. ເຮົາບໍ່ໄດ້ສະອີກດຽວນີ້ ປະແລ້ວ. ຄັນວ່າມັນນັ້ນກໍບໍ່ຕ້ອງສະອັນນີ້ເດີ. ໂດຍ. ຄັນວ່າເປັນນ້ຳໝວກນີ້ຍັງໄຄຢູ່ເດ້ ນ້ຳໝວກແຊ່ເຂົ້າ ອັນນັ້ນກໍຍັງ ບ້ານເຮົາກໍເຄີຍແຊ່ຢູ່ ເຫັນເຄີຍສະຢູ່ເນາະ. ໂດຍ. ອໍ ເບິ່ງພີ່ນ້ອງ ລາວເອົາອັນ ອັນນັ້ນແມ່ ອັນນັ້ນແມ່ ໝໍ້ໜ້ອຍ. ໂອ້ ເດັກນ້ອຍນີ້ເນາະ. ເອົາໄວ້ ບໍ່ຕ້ອງສະກໍຢ່າເດີ ສະຕາມເດີ ນີ້ນະ. ໂດຍ ໂດຍ. ໂອ້ ລາວໄປເອົາຂ່າມາແຊ່ແລ້ວມາສະຫົວພີ່ນ້ອງ ຜົມ ໂອ້ຍ ຄັນຊິເວົ້າກໍເບິດວິທີທາງ ເຮັດໄປທົ່ວທີບນະເນາະ. ໂດຍ. ຫາວິທີອອກໃຫ້ກັບຕົວເອງ ກໍບໍ່ຕິລາວພີ່ນ້ອງເອີຍ. ຄົນໜຶ່ງວ່າເຈົ້າມາເຂົ້າມານ້ຳ ບໍ່ແມ່ນເນາະ. ບໍ່. ເອີຍ ເນາະພີ່ນ້ອງເອີຍ. ປະສານໄປລົດບໍ່ຊຽງກ່ອນກໍໄດ້ ໄປ ດຽວປິດໄວ້ກ່ອນເດີ ເຮືອນເຈົ້າເດີ ດຽວເດັກນ້ອຍຊິຂຶ້ນໄປດິນຂອງເຈົ້າ. ບໍ່ໄດ້ຂຶ້ນ. ໄປເອົາອັນນັ້ນໄປກ່ອນ ຖົງຍັງຊີບກ່ອນ. ເອົາ ນີ້ແຫຼະເນາະ ຫຼັງນ້ອຍໆນີ້ແຫຼະພີ່ນ້ອງເອີຍ ຢູ່ຄົນດຽວ ເຮືອນນ້ອຍ. ອ່ະເນາະ ໂອ້ຍ ເຕະຕໍ່ເລີຍ. ໃສ່ເສື້ອກະອັນນັ້ນນີ້ເນາະ ໃສ່ເສື້ອທັງປີ້ນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົ້າ ມີແຕ່ວ່າອັນນັ້ນແຫຼະ ບໍ່ຊຽງຊິເອົາຖົງຍັງຊີບໃຫ້ລາວ ພີ່ນ້ອງ. ມາຢືນພີ້ກໍໄດ້. ອ່ະ ໂອເຄ ອ່ະ ນັ້ນແຫຼະພີ່ນ້ອງ. ເອົາ ສາວຕຳເດີ ເປັນຖົງຍັງຊີບຈາກທາງຄອບຄົວສີຊຽງໃໝ່ ທາງຜູ້ໃຫຍ່ໃຈບຸນເດີ. ໂດຍ. ໂດຍ ເອົາໄວ້ກິນຫັ້ນແຫຼະ ບໍ່ມີຢາສະຫົວຊ້ຳເນາະ ເອົາໃຫ້ລາວພໍໄດ້ສະ. ຕອນນັ້ນນະບໍ່ຕ້ອງສະກະຢ່າເດີ ເຫັນແລ້ວກໍ ໂດຍ ໂອ້ຍ ສະຍອງເລີຍພີ່ນ້ອງ ໄປເອົາຂ່າ. ເອົາ ຈັ່ງໃດກໍດຽວບໍ່ຊຽງຊິມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ. ວ່າມີອອກມີແນວວິທີ ພໍໄດ້ແກ້ໄຂ ຫຼືວ່າພໍໄດ້ເລື່ອງຜົມຫັ້ນແຫຼະເນາະ. ໂດຍ. ທີນີ້ກໍສູ້ໆກ່ອນ. ເອົາ ມີແຕ່ວ່າອັນຂອບມົກຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ. ໃຫ້ຢູ່ດີມີແຮງ ໃຫ້ຢ່າເປັນໄຂ້ຢ່າມີຫຍັງ. ໂດຍ ເອົາ ສູ້ໆເດີ ດຽວບໍ່ຊຽງ ໂດຍ ອັນເອົາໄມ້ມາໃຫ້ແດ່ ດຽວບໍ່ຊຽງຊິມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ. ສ່ວນຫຼາຍນີ້ເຈົ້າຢູ່ເຮືອນໄປເຮັດວຽກນີ້ ກັບມາແຕ່ຈັກໂມງຊະເວລາ? ປະມານຄັນໄປວຽກຫັ້ນ 4 ໂມງ 5 ໂມງ. 4 ໂມງແລງບໍ່? ໂດຍ. ອໍ ໂອເຄ ໂອເຄ. ໄປຊະເນາະ ເອົາ ຢູ່ດີມີແຮງ ສະບາຍດີເນາະ. ໂດຍ ສະບາຍດີ. ໄປເດີນທາງເລີຍກໍໄດ້ເນາະ. ໄປ ໄດ້ພີ່ນ້ອງ. ເອົາ ຫັ້ນແຫຼະພີ່ນ້ອງເນາະ ກະເປັນອີກເຄສໜຶ່ງເນາະ ເຮົາກະບໍ່ເຄີຍພົບເຈີ ເພາະວ່າກ່ຽວກັບຮ່າງກາຍກະບໍ່ຕິໃຜແຫຼະພີ່ນ້ອງເນາະ ວ່າຜົມຫຼົ່ນ ຫາກະເປັນມາໄດ້ 5-6 ເດືອນ ລາວກະເປັນຄົນທີ່ໜ້າຕາກະງາມພີ່ນ້ອງເນາະ ໜ້າຕາກະງາມ ແຕ່ວ່າມາຜິດທີ່ກ່ຽວກັບຜົມນີ້ແຫຼະພີ່ນ້ອງ ລາວກໍເລີຍຕຳຈິດຕຳໃຈເນາະ. ຖ້າເວົ້າເລື່ອງນີ້ມາແລ້ວກໍມີແຕ່ນ້ຳຕາຊິໄຫຼຜຸພັງອອກຕະຫຼອດເນາະພີ່ນ້ອງເນາະ. ເອົາ ກໍຈັກຊິຫາອອກແນວທາງແບບໃດພີ່ນ້ອງເນາະ ລາວກໍສຸດສຸກນິໄສແລ້ວພີ່ນ້ອງ ເອົາໄປຂຸດໜໍ່ຂ່າຢູ່ສວນຢູ່ຫຍັງມາຕຳ ແລ້ວກໍມາແຊ່ ແລ້ວກໍສະຜົມ. ໂອ້ຍເນາະພີ່ນ້ອງເອີຍ. ໄປ ຫັ້ນແຫຼະພີ່ນ້ອງເນາະ ຈັ່ງໃດກໍຕິດຕາມຮັບຊົມເບິ່ງນຳກັນເນາະ ຈັ່ງໃດວັນເວລາຈັ່ງໃດກໍດຽວບໍ່ຊຽງຊິເຂົ້າມາຢ້ຽມຢາມຖາມຂ່າວລາວໃໝ່ເນາະ. ຈັ່ງໃດກໍຝາກວ່າພີ່ນ້ອງອອກແນວທາງເບິ່ງໃຫ້ລາວແດ່ເນາະພີ່ນ້ອງເນາະ ຫຼືວ່າມີຄວາມຄິດດີໆ ບອກລາວເນາະ. ອັນນີ້ບໍ່ຊຽງກໍຊິມາແຈ້ງເພີ່ມເຕີມ ຫາວິທີຊ່ອຍກັນເນາະພີ່ນ້ອງເນາະ. ເລັກໆນ້ອຍໆ ພີ່ນ້ອງເອີຍ ເອົາບຸນເອົາກຸສົນນຳກັນເນາະພີ່ນ້ອງເນາະ. ໄປເນາະ ພົບເຈີກັນໃນຄລິບໜ້າເນາະ. ຂອບມົກຂອບໃຈ ຂອບບຸນຂອບຄຸນຖົງຍັງຊີບຈາກຄອບຄົວສີຊຽງໃໝ່ເດີເນາະ. ຖືວ່າເປັນອີກເຄສໜຶ່ງ ອີກຮອບໜຶ່ງເນາະ. ນີ້ກໍຖືວ່າ ໂອ້ຍ ຊ່ອຍອາຫານການກິນນີ້ແຫຼະໄປກ່ອນເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຂອບມົກຂອບໃຈຫຼາຍໆເນາະ. ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານເນາະ. ຈັບຫຍັງບາຫຍັງກໍຂໍໃຫ້ເປັນເງິນເປັນຄຳ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການວຽກການງານເນາະ ຕະຫຼອດປີ ແລະ ຕະຫຼອດໄປ. ບາຍບາຍເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າ. ສະບາຍດີ.